ໝາຍເຖິງວ່າການລະນິວອນຫ້າຂອງພະຜູ້ມີພະພາກເຈົ້ານີ້ ຄືວ່າຈະເກີດສະຕິ ເກີດສຳປະຊັນຍະ ແລະ ກໍຖືວ່າເກີດປັນຍາ ນັດຖິປັນຍາສະມາອາພາ ແສງສະຫວ່າງຢູ່ໃນໂລກນີ້ສະເໝີດ້ວຍປັນຍານັ້ນ ນັ້ນບໍ່ມີ. ຊັ້ນຈະວ່າປັນຍານີ້ເປັນສິ່ງທີ່ສຳຄັນ. ແມ້ແຕ່ວິນຍູຊົນ ຫຼື ຜູ້ຮູ້ໃດໆ ບັນດິດທັງຫຼາຍນີ້ ເຂົາໄດ້ຍິນໄດ້ຟັງກໍວ່າ ປັນຍານັ້ນເປັນເລີດ, ປັນຍານັ້ນເປັນແສງສະຫວ່າງ, ປັນຍານັ້ນເປັນຍອດແຫ່ງຄວາມດີທັງຫຼາຍ. ອັນນີ້ຈຶ່ງຈະເອີ້ນວ່າແກ້ນິວອນຫ້າໄດ້ ກໍຄືແກ້ບາບອະກຸສົນກຳຂອງເຮົາໄດ້. ນີ້ຈະໄດ້ເວົ້າທຳມະກ່ຽວກັບ ເອີ້ນວ່າການລະນິວອນຫ້າແລ້ວກໍຈະມີປະໂຫຍດ ເຊັ່ນວ່າເຮັດໃຫ້ປັນຍານັ້ນເກີດຂຶ້ນ ເພາະວ່າປັນຍານັ້ນເກີດຂຶ້ນ ນັ້ນເອີ້ນວ່າຈະເປັນປັນຍາທີ່ດີໆ ແລ້ວກໍເປັນປະໂຫຍດ ເປັນປັນຍາແຫ່ງຄວາມຈະເລີນ ເປັນປັນຍາແຫ່ງຄວາມບໍ່ມີໂທດ ເປັນປັນຍາທີ່ເປັນໄປເພື່ອຄວາມສະຫງົບ ເປັນປັນຍາທີ່ສະອາດ ເປັນປັນຍາທີ່ມີຄວາມບໍລິສຸດ ເປັນປັນຍາທີ່ເປັນມົງຄຸນ ແລ້ວເປັນປັນຍາທີ່ເອີ້ນວ່າເປັນຄວາມບໍ່ເສື່ອມ. ໝາຍເຖິງວ່າການລະນິວອນຫ້າຂອງພະຜູ້ມີພະພາກເຈົ້ານີ້ ຄືວ່າຈະເກີດສະຕິ ເກີດສຳປະຊັນຍະ ແລະ ກໍຖືວ່າເກີດປັນຍາ. ເພາະວ່າປັນຍາໃນໂລກມັນຈະມີວ່າເໝືອນກັບແສງສະຫວ່າງ ມັນຈະມີທັງແສງແຫ່ງອາທິດ ແສງແຫ່ງດວງເດືອນ ຫຼືວ່າແສງແຫ່ງແສງໄຟ. ແຕ່ວ່າແສງແຫ່ງປັນຍານີ້ຄືແສງແຫ່ງທາງທຳ. ເພາະແສງທາງທຳນີ້ຄືສ່ວນຂອງປັນຍາທີ່ຈະເກີດຂຶ້ນນີ້ ກໍຄືຈະໄປລະສ່ວນນິວອນຫ້ານັ້ນໄດ້ເລີຍ. ເພາະສ່ວນນິວອນຫ້ານັ້ນເປັນສ່ວນທີ່ເຮັດໃຫ້ປັນຍານັ້ນ ເຮັດໃຫ້ຖົດຖອຍ ຫຼືວ່າກຳລັງນັ້ນມັນອ່ອນລົງ. ແຕ່ການລະນິວອນຫ້າໄດ້ນີ້ ເຮັດໃຫ້ປັນຍານີ້ຈະເລີນ. ເຖິງຈະເປັນປັນຍາໄພບູນ, ປັນຍາກວ້າງຂວາງ, ປັນຍາລະເຫຼີມ, ປັນຍາເໝືອນເພັດ, ປັນຍາເໝືອນແຜ່ນດິນ, ປັນຍາເລິກເຊິ່ງ, ປັນຍາວ່ອງ, ປັນຍາໄວ ຫຼື ປັນຍາຄົມ, ປັນຍາກ້າ ຫຼື ປັນຍາທີ່ມີພິໄວ ເອີ້ນວ່າປະຕິພານ, ມີປັນຍາທີ່ມີໂວຫານຂອງການເວົ້າກໍໄດ້. ໜ້າຈະວ່າຖ້າເກີດປັນຍາແລ້ວ ເອີ້ນວ່າຄວາມຄິດນັ້ນ ເອີ້ນວ່າຈະຄິດແບບບັນດິດ, ຄິດດີ. ການເວົ້າກໍເວົ້າແບບບັນດິດ, ເວົ້າທາງທີ່ດີ. ການເຮັດກໍເຮັດແບບບັນດິດ, ເຮັດທີ່ດີ. ເອີ້ນວ່າເຮົາໄດ້ປັນຍາທີ່ດີແລ້ວ, ເຖິງເຮົາຈະໄປແນະນຳຜູ້ອື່ນ ກໍແນະນຳໄປທາງທີ່ດີ. ເຖິງຈະເວົ້າໃຫ້ຜູ້ອື່ນຟັງ ກໍເວົ້າສິ່ງທີ່ເປັນປະໂຫຍດ. ເຖິງຈະໃຫ້ຄິດ, ຄິດໃນສິ່ງທີ່ບໍ່ມີໂທດ. ນີ້ເອີ້ນວ່າຄືສ່ວນຂອງປັນຍາທີ່ດີຈັ່ງເກີດຂຶ້ນມານະ. ຊັ້ນ ຕັ້ງເຮົາໄດ້ຍິນໄດ້ຟັງ ເພາະວ່າຕົວສ່ວນນີ້ເນາະ, ຕົວສ່ວນທີ່ເຮັດໃຫ້ມັນຈະເລີນຂຶ້ນໄປເລື້ອຍໆ, ຕົວສ່ວນຂອງສະຕິຂອງປັນຍານີ້ ກໍຍ້ອນມາຈາກເຮົາໄດ້ຝຶກຝົນນັ້ນແຫຼະ ດ້ວຍການຈະເລີນສະມາທິນັ້ນນະ ເພື່ອການລະນິວອນຫ້າ. ຄວາມໝາຍວ່າການຈະເລີນສະມາທິນັ້ນ ບໍ່ວ່າເຖິງເຮົາຈະຍ່າງ, ເຖິງເຮົາຈະນັ່ງ, ເຖິງເຮົາຈະຢືນ ຫຼື ເຖິງເຮົາຈະນອນ, ເຖິງເຮົາຈະເຮັດວຽກເຮັດງານຢູ່, ເຮັດການຢູ່ນັ້ນ, ແຕ່ເຮົາກໍຍັງມີສະຕິ. ສະຕິໝາຍເຖິງຄືວ່າ ຄືຄວາມລະນຶກໄດ້, ສຳປະຊັນຍະຮູ້ຕົວ, ປັນຍານີ້ຄືຄວາມຮອບຮູ້ວ່າອັນໃດຜິດ, ອັນໃດຖືກ, ອັນໃດດີ, ອັນໃດຊົ່ວ, ອັນໃດບຸນ, ອັນໃດບາບ, ອັນໃດສະອາດບໍ່ສະອາດ, ອັນໃດຈະເລີນບໍ່ຈະເລີນ. ນີ້ຄືຕົວສ່ວນຂອງປັນຍາ, ນີ້ຄືການມາຈາກການຟັງກໍໄດ້, ການໃຄ່ຄວນກໍໄດ້, ການພິຈາລະນາກໍໄດ້ ຫຼື ການພາວະນາກໍໄດ້. ອັນນີ້ຈະເຮັດໃຫ້ເຮົາເກີດສະຕິເກີດປັນຍາໄດ້ທຸກເມື່ອທຸກຍາມ, ບໍ່ເລືອກການ, ບໍ່ເລືອກເວລາ. ເພາະວ່າປັນຍາດີໆຈະເກີດຂຶ້ນມາໃຫ້ແກ່ເຮົາ. ເພາະວ່າຫຍັງ? ເພາະເຮົາໄດ້ຝຶກໃນການລະສິ່ງກີດຂວາງ ກໍຄືນິວອນຫ້າ ສິ່ງກີດຂວາງຄວາມດີທັງຫຼາຍ, ຄວາມຄິດໄປເລື່ອງກາມ, ເລື່ອງພະຍາບາດ, ເລື່ອງຄວາມຫົດຫູ່, ເລື່ອງຄວາມຟຸ້ງສ້ານ, ເລື່ອງຄວາມລັງເລສົງໄສ. ຄວາມຄິດໄປນີ້ ອັນວ່າເຮັດໃຫ້ ອັນວ່າປັນຍານັ້ນບໍ່ສະຫວ່າງໄສວ, ແຕ່ການລະນັ້ນຈະເຮັດໃຫ້ປັນຍານັ້ນສະຫວ່າງໄສວ. ເອີ້ນວ່າ ນັດຖິປັນຍາສະມາອາພາ ແສງສະຫວ່າງຢູ່ໃນໂລກນີ້ສະເໝີດ້ວຍປັນຍານັ້ນບໍ່ມີ. ຊັ້ນຈະວ່າປັນຍານີ້ເປັນສິ່ງທີ່ສຳຄັນ. ເຖິງຈະແມ່ນເຮົາຈະມີສັດທາ, ເຖິງເຮົາຈະມີຄວາມພຽນ, ມີສະຕິ, ເຖິງຈະມີສະມາທິ, ແຕ່ກໍຍັງມີປັນຍານີ້ເປັນເລີດ. ກໍຍັງມີປັນຍານີ້ເປັນສິ່ງທີ່ບອກທາງ, ມີປັນຍານີ້ເປັນສິ່ງທີ່ຊີ້ທາງໃຫ້ແກ່ເຮົາສາກ່ອນ. ຊັ້ນຈະວ່າທຳທັງຫຼາຍນີ້ມີປັນຍານັ້ນເປັນໃຫຍ່. ຊັ້ນຈະວ່າການຝຶກ, ການຝົນ, ການໃຄ່ຄວນ, ການພິຈາລະນາຂອງເຮົາ ເພື່ອໃຫ້ເກີດປັນຍາ. ການຟັງຂອງເຮົາ, ການຄິດ, ການໄຕ່ຕອງ, ການເບິ່ງ, ການດູ, ການແລ, ການຫຍັງທຸກຢ່າງນີ້ ໃຫ້ເກີດປັນຍາ. ການຮຽນ, ການຂຽນ, ການອ່ານ, ການຫຍັງ ເພື່ອໃຫ້ເກີດສະຕິ, ເກີດປັນຍາຄືກັນ. ຫຼືການຈະເລີນພາວະນາ ຫຼືການໄດ້ປາລົບຄວາມພຽນ, ການຈະເລີນສະຕິ, ການຈະເລີນສະມາທິ ກໍແມ່ນສົ່ງເສີມໃຫ້ເຮົາໄດ້ເກີດປັນຍາຄືກັນ. ແມ່ນເຮົາຮັກສາສິນ ກໍແມ່ນໃຫ້ເຮົາເກີດສະຕິເກີດປັນຍາ, ຈະເລີນສະມາທິ ກໍໃຫ້ເຮົາເກີດສະຕິເກີດປັນຍາໄດ້. ຫຼືເຮົາຟັງເກີດປັນຍາແລ້ວກໍຈຶ່ງຄ່ອຍຈະເລີນສິນ, ຈະເລີນສະມາທິ ບໍ່ໄດ້ຊີ້. ເອີ້ນວ່າມັນເປັນອົງທີ່ວ່າເປັນໃຫຍ່, ປັນຍານີ້ມັນເປັນໃຫຍ່, ອິນຊີທັງຫຼາຍນີ້ມີປັນຍານີ້ເປັນໃຫຍ່. ຊັ້ນຈະວ່າ ຄັນວ່າປັນຍານັ້ນ ມັນຈະລະບາບອະກຸສົນ, ລະກອງອະກຸສົນ ນັ້ນໝາຍເຖິງນິວອນຫ້າ, ລະອະກຸສົນ ນັ້ນໝາຍເຖິງກາຍ ວາຈາ ໃຈທີ່ເປັນທຸຈະລິດ, ກາຍ ວາຈາ ໃຈທີ່ບໍ່ສະອາດ, ກາຍ ວາຈາ ໃຈທີ່ເອີ້ນວ່າມີໂທດ, ກາຍ ວາຈາ ໃຈທີ່ເປັນລັກສະນະຂອງຄົນພານ, ເຮົາຈະລະໄດ້. ຊັ້ນຈຶ່ງວ່າປັນຍານັ້ນຕ້ອງເປັນປັນຍາທີ່ເອີ້ນວ່າມີສິນ, ເພາະວ່າສິນໝາຍເຖິງເຮັດໃຫ້ກາຍ ວາຈາ ໃຈ, ເຮັດໃຫ້ກາຍ ວາຈານັ້ນບໍລິສຸດ. ຖ້າສິນກຸສົນ ເອີ້ນວ່າເຮັດໃຫ້ກາຍ ວາຈາ ໃຈນັ້ນມີຄວາມບໍລິສຸດ. ເມື່ອກາຍ ວາຈາ ໃຈບໍລິສຸດ ກໍເຮັດໃຫ້ປັນຍາມີຄວາມບໍລິສຸດ. ປັນຍາມີຄວາມບໍລິສຸດ ກໍເຮັດໃຫ້ກາຍ ວາຈາ ໃຈມີຄວາມບໍລິສຸດ. ອັນນີ້ຈຶ່ງວ່າຕົວສ່ວນຂອງປັນຍາ ຄືເປັນທຳທີ່ເປັນຝ່າຍວິດຊາ, ເປັນຝ່າຍວິດຊາ, ເປັນຝ່າຍແຫ່ງຄວາມຮູ້, ເປັນຝ່າຍແຫ່ງຄວາມທີ່ຈະເລີນ, ເປັນຝ່າຍທີ່ເປັນປະໂຫຍດ, ເປັນຝ່າຍທີ່ບໍ່ມີໂທດ, ເປັນຝ່າຍຂອງບັນດິດ. ແມ້ແຕ່ວິນຍູຊົນ ຫຼືຜູ້ຮູ້ໃດໆ ບັນດິດທັງຫຼາຍນີ້ ເຂົາໄດ້ຍິນໄດ້ຟັງກໍວ່າ ເອີ ປັນຍານັ້ນເປັນເລີດ, ປັນຍານັ້ນເປັນແສງສະຫວ່າງ, ປັນຍານັ້ນເປັນຍອດແຫ່ງຄວາມດີທັງຫຼາຍ. ອັນນີ້ຈຶ່ງຈະເອີ້ນວ່າແກ້ນິວອນຫ້າໄດ້, ກໍຄືແກ້ບາບອະກຸສົນກຳຂອງເຮົາໄດ້. ນັ້ນຈະເອີ້ນວ່າປັນຍາເປັນແສງສະຫວ່າງ, ປັນຍາເປັນສິ່ງທີ່ປະເສີດ. ເອີ້ນວ່າປັນຍາເປັນດວງປະທີບ, ປັນຍາເປັນສິ່ງທີ່ສ່ອງຫຍັງໄດ້ທຸກທິດທຸກທາງ. ອັນນີ້ຄືສ່ວນຂອງປັນຍາ, ຈະເອີ້ນວ່າປັນຍາເປັນແສງສະຫວ່າງກວ່າທຸກສິ່ງ. ປັນຍານັ້ນເປັນເລີດໃນບັນດາສິ່ງທີ່ເລີດທັງຫຼາຍ. ຄືວ່າດວງອາທິດກໍເປັນເລີດໃນຄວາມສະຫວ່າງໃນກາງເວັນ, ດວງເດືອນກໍເປັນດວງປະທີບສະຫວ່າງໃນຍາມກາງຄືນ, ແຕ່ແສງໄຟກໍເປັນຍາມສະຫວ່າງໃນຍາມທີ່ມັນມືດ. ແຕ່ຄວາມສະຫວ່າງແຫ່ງປັນຍານັ້ນ ອັນນັ້ນເປັນເລີດກວ່າສິ່ງໃດ. ຈັ່ງທີ່ວ່າມີປັນຍາເປັນສິ່ງນຳທາງ, ມີປັນຍາເປັນແສງສະຫວ່າງ, ເພາະວ່າການລະນິວອນຫ້ານັ້ນ ປັນຍາດີໆຈະເກີດຂຶ້ນ, ຄວາມຮູ້ດີໆຈະເກີດຂຶ້ນ. ອັນນີ້ຄືລັກສະນະຄຳວ່າການລະນິວອນແລ້ວຈະມີປະໂຫຍດ, ເຮັດໃຫ້ປັນຍານັ້ນເປັນໄປເພື່ອຄວາມຈະເລີນ. ນັ້ນກໍໂມທະນາບຸນກັບພວກເຮົາທັງຫຼາຍທີ່ມາໄດ້ຍິນມາໄດ້ຟັງ ເພື່ອໄດ້ສ້າງເຫດສ້າງປັດໄຈແຫ່ງສົມປາດຖະໜາດ້ວຍກັນທຸກທ່ານທຸກຕົນເທີ້ນ.